ສະບາຍດີ ແລະ ມື້ນີ້ເຮົາກໍມາຢູ່ນຳຜູ້ໂຊກດີຈາກກິດຈະກຳ FTTH ແລະ ເປັນຜູ້ໂຊກດີໄດ້ຮັບລາງວັນໃຫຍ່ຂອງເຮົາເລີຍ 15 ລ້ານກີບ. ໂດຍ ດຽວເຮົາມາຖາມຊື່ຂອງອ້າຍເພິ່ນກ່ອນວ່າອ້າຍເພິ່ນຊື່ຫຍັງ ມາແຕ່ບ້ານໃດເນາະ. ອໍ ໂດຍ ເຈົ້າ ຂ້າພະເຈົ້າເອງຊື່ ນູລາ ບູລົມເນາະ ມາແຕ່ບ້ານສະພາທົ່ງເໜືອ ເມືອງສີສັດຕະນາກເຮົານີ້ລະ ແຂວງນະຄອນຫຼວງວຽງຈັນເຮົານີ້. ໂດຍ ອ້າຍມີຄວາມຮູ້ສຶກຈັ່ງໃດທີ່ໄດ້ຮັບລາງວັນໃຫຍ່ 15 ລ້ານກີບ? ເພາະຕອນນີ້ນ້ອງຕື່ນເຕັ້ນແຮງ. ອໍ ທຳອິດຕອນນັ້ນ ຕອນນັ້ນກິດຈະກຳອັນນ່າທີ່ວ່າເພິ່ນໂທມາຫັ້ນເນາະ ຕອນນັ້ນກະເພາະວ່າຊ່ວງນີ້ຄໍເຊັນເຕີຫຼາຍ ກະເລີຍບໍ່ຢາກເຊື່ອຕອນນັ້ນນະ ກະເລີຍວ່າອອກກ້ອງອອກສຳພາດແລ້ວມື້ນັ້ນ ບໍ່ຄໍເຊັນເຕີບໍໂທມາວ່າຊັ້ນເລີຍ. ທຳອິດກະຍັງບໍ່ທັນໄດ້ຕື່ນເຕັ້ນປານໃດຕອນນັ້ນນະ. ຫຼັງຈາກເພິ່ນແນະນຳໃຫ້ເບິ່ງເພຈບໍ ເບິ່ງເພຈແລ້ວເຂົ້າໄປເບິ່ງຄືນ ໂອ້ ເປີເຊັນນີ້ມັນຊິໄດ້ສູງແລ້ວ ໂຕນີ້ຄືຊິແມ່ນແທ້ແລ້ວວ່າຊັ້ນເດ້. ເພາະວ່າປົກກະຕິເຮົາຈະໄລຟ໌ສົດແຣນດອມຜ່ານທາງເພຈຢູ່ແລ້ວເນາະ ມີແຕ່ວ່າຕິດຕາມເພຈເຮົາແມ່ນບໍ່? ໂດຍ ແລ້ວຢາກໃຫ້ອ້າຍຝາກຄົນອັນທາງບ້ານແດ່ວ່າ ຕ້ອງເຮັດແນວໃດຈັ່ງຊິໄດ້ເງິນລາງວັນນີ້? ຕ້ອງຫຼິ້ນກິດຈະກຳຫຍັງບໍ່? ຕິດຕັ້ງອີ່ຫຍັງບໍ່? ຂໍຝາກເຖິງທ່ານຜູ້ຊົມເນາະ ທີ່ວ່າເບິ່ງທາງບ້ານຫັ້ນເນາະ ຂ້າພະເຈົ້າເອງກະເອົາອິນເຕີເນັດເນາະເຂົ້າ ຖືວ່ານຳໃຊ້ອິນເຕີເນັດນີ້ເນາະ ເປັນຂອງບ້ານ ແຕ່ວ່າໃຊ້ສາມຢູເຊີ ກ່ອນວ່າຊິໄດ້ ບາງເທື່ອມັນຊິແຣນດອມ ບາງເທື່ອມັນກະຊິຖືກຫັ້ນແຫຼະເນາະ. ກິດຈະກຳນີ້ແມ່ນຈ່າຍ 3 ເດືອນເນາະ 3 ເດືອນຂຶ້ນໄປເດີ ຊິເຂົ້າເກນວ່າຊັ້ນຊະ ແລ້ວເພິ່ນຈະແຣນດອມເອົາວ່າຊັ້ນຊະ. ຂ້າພະເຈົ້ານີ້ກໍຖືວ່າຖືກແທ້ຖືກຈິງ ໄດ້ແທ້ເຈົ້າ ບໍ່ແມ່ນໜ້າມ້າ. ຂອບໃຈອ້າຍຫຼາຍໆເດີ. ເຈົ້າ ໂດຍ ຂອບໃຈ.